ເກມນີ້ໄດ້ 15 ແຕ້ມ ຕໍ່ໃຫ້ສາມ ເນາະ. ຖ້າວ່າຝ່າຍຊະນະໄປເຊັກ ຈະໄປເຊັກສາມ ເນາະ ຄະແນນຢູ່ກໍລູກ 17 ເນາະ ລູກ 17 ຖືວ່າຈົບເກມເນາະ. ໄຟອາຍຸ 4 ຈະເປັນໄຟເສີບກ່ອນ. ມາຮອບເລົາເກມແລ້ວນະ ຮອບສີ່ທີມຄູ່ທີສອງ ລູຊີພົບກັບສາຍແວວໜຶ່ງ ທີມເຈົ້າພາບເສື້ອຊຸດສີດຳ. ເຕະດີເນາະ ແຕ່ວ່າຝາກຜິດ ອອກຄະແນນ 0-1 ຄະແນນ 0-1 ເສລີ. 0-2 0 ອອກນະ. ແກ້ໄຂໄດ້ເນາະ ເອົາເຕະໜຶ່ງ ໜັກເລີຍເນາະ ຕອນນີ້ເນາະ. ກຽມເສີບ ຄະແນນ 2-1. ຢູ່ທີ່ໃຈເນາະ ສີມືເທົ່າກັນ ແຕ່ວ່າຢູ່ທີ່ໃຈເນາະ. ຄະແນນ ອໍເອ. ເອົາ ຄະແນນ 2-1. ເອົາ ໄປ ຢູ່ທີ່ 2-2. ຄະແນນ 3-2 ເຕະອອກ. ຄະແນນ 3-4 ເປັບແລ້ວ. ຄະແນນຢູ່ທີ່ 3-5. ໂອເຄ. ຄະແນນ 7-5. ຄະແນນ 8-6 ເຈົ້າ. ເຕີເລີຍ. ຄະແນນ 7-8. 7-11. ອອກ. 8-12. 8 ຕໍ່ 11 ແຂ່ງຮອບສີ່ທີມເດີ. ຄະແນນ 9 ຕໍ່ 11. 10 11. ຄະແນນ 11 10 9 ອີກ 9 ອີກຕໍ່ 9 ນະ ຄະແນນນະ. 11 ເທົ່າ ເຈົ້າຕົວນະ ຄະແນນເກີນເທົ່ານະ. ຄະແນນ 11 12 ເກົ້າອີ ກໍ ເກົ້າອີຕໍ່ກໍນະ ກໍມັນໃຫ້ກິນເລີຍກໍນະ. ຄະແນນ 13 12 ກໍເຕະຕໍ່ກໍ. 13 ເທົ່າ ຄະແນນ 13 ເທົ່າ. ຄະແນນ 14 13. ຄະແນນ 14 ເທົ່າ ຄະແນນ 14 ເທົ່າ. ຄະແນນ 15 ເທົ່າ ກ່ຽວໄປຮອດລູກ 17. ເຊັດໜຶ່ງ ສາຍແວວຊະນະໄປເດີ ມາລຸ້ນຕໍ່ເຊັດສອງ. ຮອບສີ່ທີມນີ້ເຕະສອງໃນສາມເຊັດ ເຕະສອງໃນສາມເຊັດ ຄະແນນເຊັດລະ 15 ແຕ້ມ. ເອົາລະ ທີມສີດຳ ຫຼືວ່າສາຍແວວຊະນະໄປເຊັດທີໜຶ່ງ. ຄະແນນຢູ່ທີ່ 0-1 ລຸ້ນຕໍ່ເຊັດສອງ. ເສີບເສຍ. ເອົາ ເປັນແຕ້ມຂອງອ້າຍລູຊີ ຊ້າໆ. ເອົາ ເສີບດີ ເປີດດີຄືກັນ ສູ້ດີ ເບິ່ງເດີ ຈ່າຍເຖິງ ຈ່າຍບໍ່ເຖິງເນາະ ຂາເຕະຈ່າຍບໍ່ເຖິງນະ. ນັກກິລາພ້ອມ. ເອົາ ເສີບດີ ໄດ້ຢູ່ ໄດ້ອີກ. ອ້າວ ບໍ່ເຂົ້າໃຈກັນເນາະ. ຄະແນນ 2 ເທົ່າແລ້ວ. ບໍ່ລະເນາະ ທີມໄອໂລບໍ່ເຂົ້າໃຈກັນ ກໍຕ້ອງເອົາແລ້ວ ແຕ່ວ່າບໍ່ເຂົ້າໃຈຊື່ໆ ບໍ່ເປັນຫຍັງ ວາງເກັບໄວ້. ຄະແນນຢູ່ທີ່ 2 2. ອ້າວ ນຳມາຢ້ຽມເນາະ ເປັນແຕ້ມ. ເອົາ ເສີບມາເປີດໄດ້ ໂຊເງິນ ເຕະດຽວ ໂອ້ຍ ເກືອບໄດ້ນະ ເກືອບໄດ້. ຕັ້ງໃຫ້ ປ່ຽນເສີບ 4-2 ຄະແນນ 4-2 ກໍ ເສີບດີ ເອົາ ເຕະດີຄືກັນເນາະ ຕິດຫົວເນັດເນາະ ບໍ່ຫຼຸດເລີຍ. 4-3 ເນາະ. ເອົາ ວັດຫຼັກຕິດຢູ່ ໂຊເງິນ ອ້າວ ເຕະລົງຄືກັນເນາະ. ພ້ອມ ເອົາ ເສີບດີ ເປີດຢູ່ ເອົາ ເອົາ ນຳໄປໄດ້ ເອົາ ມາດີ ເອົາ ຕົບ ຕົບເນາະ ແລ້ວກໍລົງ ກ່ຽວບໍ່ຢູ່ເນາະ. ຄູ່ນີ້ວັດໃຈກັນເນາະ ເສີບ ເອົາ ຮັບຢູ່ ໂຊເງິນ ເອີຍ ເນາະ ກ່ຽວລູກນີ້ເນາະ. ໂອ້ ນັກກິລາ ຄະແນນ 4-6 ບລັອກເຈົ້າ. ອ້າວ ເສີບດີ ລູກເສີບທຳງານເນາະ ເຮັດໃຫ້ເດວິດພື້ນແຕກເລີຍເນາະ. 5-6 ເນາະ. 5-6 ເອົາ ເຈົ້າ ວັດໃຈກັນ. ເອົາ ເຕັມຍອດ ເອົາຢູ່ ເອົາ ໂຊເງິນ ເອົາ ນຳໄປເນາະ 7-5 ເນາະ ນຳພ້ອມ 7-5 ເອົາຢູ່ ໂຊເງິນ ເຕະຍາວລົງເນາະ. ເກືອບໄດ້ນະ ກ່ຽວກັນ ກໍດີ ພະຍາຍາມກ່ຽວອີກ ໄດ້ດີ 7-6. ເອົາ ເຕີມເດີ ຊິໄດ້ບໍ່ ສາມແຕ້ມເນາະ. ເອົາ ເສີບດີ ສູ້ຂຶ້ນ ເອົາ ເຕະ ເອົາ ກ່ຽວຢູ່ ເອົາ ເອົາ ຊ້າໆ ຊ້າໆ ເອົາ ງາມເຕະ ເອົາ ໃຈເຖິງຢູ່ ກ້າຕັດສິນໃຈເນາະ. ເບິ່ງວ່າແຕ້ມນີ້ຊິເກັບໄດ້ບໍ່ເນາະ. ເອົາ ພ້ອມ ເລີ່ມຫຼັກຕິດຢູ່ ສູ້ຂຶ້ນ ເຕະ ເອົາ ຕໍ່ ເອົາ ຢ້ຽມ ເອົາ ຊ້າໆ ຊ້າໆ ເອົາ ເອົາ ມາດີເດ້ ນັບບໍ່ເຖິງເນາະ. 7-8 ເນາະ. ເອົາ ພ້ອມ ເອົາ ເສີບດີ ຮັບດີຄືກັນ ສູ້ດີຄືກັນ ເຕະດີເນາະ ເສີບດີ ຮັບດີ ເຕະດີ. 7-9 ພ້ອມ ເອົາ ເສີບຍອດມາ ເອົາ ຮັບໄດ້ ເອົາ ເຕະດີເນາະ ເຕະດີ ເຕະດີຄືກັນ. 7-10 ເອົາ ວັດໃຈກັນເອົາອີກ. ອ້າວ ເສີບເສຍໄປເນາະ ໃຈບໍ່ທ່ຽງແລ້ວ ເລີ່ມທໍ້ກຳລັງໃຈເນາະ. ອ້າວ ນັກກິລາພ້ອມ ອ້າວ ຮັບໄດ້ ນຳໄດ້ ເຕະ ເຕະ ເບິ່ງເນາະ ເອົາ ເອົາ ຄະແນນຢູ່ທີ່ 12-7 ນັກກິລາພ້ອມ. ເອົາ ເປີດຢູ່ ເອົາ ເຕະ ເອົາ ກ່ຽວເກືອບຢູ່ຄືກັນເນາະ. 12-9 ເນາະ ຫຼັງເນາະ. ເອົາ ຮັບໄດ້ ສູ້ຂຶ້ນ ເອົາ ໃຕ້ນີ້ເນາະ ເພາະມັນຊິກ່ຽວຕົງນີ້ເນາະ ສາມບໍ່? ເອົາຢູ່ ເອົາ ເກງໃຈກັນ ເອົາ ເຢ້ ຈັບຕາມແລ້ວ ບໍ່ເຂົ້າໃຈກັນຊື່ໆ ເລີ່ມເຍາະ ນ້ຳໜັກບໍ່ຖື ເອົາ ເປີດບອກຄັບ 13 10 ເນາະ ດຽວນີ້ແຕ້ມ 10 13. ເອົາ ເສີບດີ ເປີດດີ ເອົາ ເຕະດີ ມີນ້ຳໜັກເນາະ ແກ້ໄຂໄດ້ດີ ຮອບດຶງ ເດີນໄດ້ດີ 14 10 ເອົາ ເບິ່ງດູ ວັດໃຈກັນຊິເກມບໍ່ ຫຼືບໍ່ເກມເນາະ. ລາພ້ອມ ເອົາ ເສີບຍອດ ໂອ້ ຈົບເກມ ເສີບຍອດດີຫຼາຍ ສາຍແວວ ສາຍແວວ 1 ຊະນະໄປ ເອົາ ສູ່ຮອບຊິງຊະນະເລີດຕໍ່ໄປເດີ ໄອ້ລູຊີຊະນະໄປ ຕໍ່ດູນະ ຕໍ່ດູເຈົ້າພາບນະ ເຈົ້າພາບມາຊິງພີນະ 10 ແຕ້ມເນາະ ນັກກິລາສຳຜັດມືເນາະ ຕໍ່ໄປທີສາມ ກະກຽມເນາະ ທີມທີ່ຈະຊິງທີສາມ ກໍຄືໄອ້ລູສອງ ພົບກັບໄອ້ລູຊີ.